ຕຳຫຼວດກວດຄົນເຂົ້າເມືອງຈັງຫວັດມຸກດາຫານຂອງປະເທດໄທ ໄດ້ທຳການສົ່ງຕົວຜູ້ຕ້ອງຫາຄະດີສຳຄັນຕາມໝາຍຈັບຂອງ ສປປ ລາວ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງຈັງຫວັດມຸກດາຫານຂອງປະເທດໄທ ໄດ້ທຳການສົ່ງຕົວຄະດີສຳຄັນຂອງໝາຍຈັບຂອງ ສປປ ລາວ ເນາະ, ເຊິ່ງວ່າເປັນຂ່າວດີເລື່ອງຂອງການເຮັດວຽກຮ່ວມກັນລະຫວ່າງລາວ ແລະ ໄທ. ກອງກຳກັບການກວດຄົນເຂົ້າເມືອງຈັງຫວັດມຸກດາຫານ ໄດ້ສົ່ງຕົວຜູ້ຕ້ອງຫາຄະດີສຳຄັນຕາມໝາຍຈັບຂອງ ສປປ ລາວ ໃນຂໍ້ຫາເລື່ອງຂອງການຄ້າຂາຍຢາເສບຕິດປະເພດຢາບ້າ ໃຫ້ແກ່ເຈົ້າໜ້າທີ່ສືບສວນສອບສວນຈາກກອງບັນຊາການຂອງແຂວງສະຫວັນນະເຂດ ສປປ ລາວ ເພື່ອນຳຕົວໄປດຳເນີນຄະດີຕາມກົດໝາຍຂອງລາວ. ໃນວັນທີ 17 ມິຖຸນາ 2026 ເວລາ 10 ໂມງ 30 ນາທີ ທີ່ຫ້ອງປະຊຸມຊັ້ນ 2 ອາຄານຜູ້ໂດຍສານຂາອອກ ດ່ານສະພານມິດຕະພາບລາວໄທແຫ່ງທີ 2 ມຸກດາຫານ ສະຫວັນນະເຂດ, ຕຳບົນບາງໄຊໃຫຍ່ ອຳເພີເມືອງ ຈັງຫວັດມຸກດາຫານຂອງປະເທດໄທ, ໂດຍມີຄະນະຜູ້ບັງຄັບບັນຊາຈາກຕຳຫຼວດໄທ ແລະ ເຈົ້າໜ້າທີ່ຫຼາຍພາກສ່ວນເຂົ້າຮ່ວມການສົ່ງມອບຕົວຜູ້ຕ້ອງຫາດັ່ງກ່າວ. ການດຳເນີນການໃນຄັ້ງນີ້ນຳໂດຍພັນຕຳຫຼວດເອກ ທະນິດ ແສງທານັງ ຜູ້ກຳກັບການກວດຄົນເຂົ້າເມືອງຈັງຫວັດມຸກດາຫານຂອງປະເທດໄທ ພ້ອມດ້ວຍຄະນະ ຮ່ວມກັບເຈົ້າໜ້າທີ່ຈາກແຂວງສະຫວັນນະເຂດຂອງ ສປປ ລາວ ນຳໂດຍພົນຈັດຕະວາ ລຳໂພງ ໄຊທອງ ຫົວໜ້າກອງບັນຊາການຄວາມສະຫງົບແຂວງສະຫວັນນະເຂດ ແລະ ພັນໂທ ຄຳພຽງ ສາລະພູວັນ ຫົວໜ້າດ່ານກວດຄົນເຂົ້າເມືອງຂົວມິດຕະພາບລາວໄທແຫ່ງທີ 2. ຜູ້ຕ້ອງຫາທີ່ຖືກສົ່ງຕົວໃນຄັ້ງນີ້ກໍຄືທ້າວ ຈັນທະລັງສີ ວົງມາສອນ ອາຍຸ 32 ປີ ເປັນປະຊາຊົນແຂວງສະຫວັນນະເຂດ ຜູ້ຖືກໝາຍຈັບໃນຂໍ້ຫາເລື່ອງຂອງການຄ້າຂາຍຢາເສບຕິດປະເພດຢາບ້າ ແລະ ໄດ້ຫຼົບໜີຈາກການຈັບກຸມໄປພັກອາໄສຢູ່ໃນລາຊະອານາຈັກໄທ. ສຳລັບພຶດຕິກຳໃນການຈັບກຸມ, ເຈົ້າໜ້າທີ່ຊຸດຈັບກຸມຂອງກວດຄົນເຂົ້າເມືອງຈັງຫວັດມຸກດາຫານຂອງປະເທດໄທ ໄດ້ຮັບການປະສານງານຈາກເຈົ້າໜ້າທີ່ຕຳຫຼວດຂອງ ສປປ ລາວ ວ່າມີບຸກຄົນຕາມໝາຍຈັບຂອງແຂວງສະຫວັນນະເຂດ ເລກທີ 58 ທັບ ອຍກ ລົງວັນທີ 25 ສິງຫາ 2025 ໃນຂໍ້ຫາເລື່ອງຂອງການຄ້າຂາຍຢາເສບຕິດປະເພດຢາບ້າ ໄດ້ຫຼົບໜີເຂົ້າມາຢູ່ໃນຈັງຫວັດໜຶ່ງຂອງປະເທດໄທ. ພາຍຫຼັງການສືບສວນຊາບວ່າຜູ້ຕ້ອງຫາຫຼົບຊ່ອນຢູ່ໃນເຂດຈັງຫວັດຍະໂສທອນ, ຈຶ່ງໄດ້ປະສານງານຮ່ວມກັບຕຳຫຼວດສືບສວນຈັງຫວັດຍະໂສທອນ, ກອງກຳກັບການສືບສວນ 2 ແລະ ກວດຄົນເຂົ້າເມືອງຈັງຫວັດຍະໂສທອນ ເພື່ອຕິດຕາມຈັບກຸມ. ຕໍ່ມາເຈົ້າໜ້າທີ່ສືບຊາບວ່າຜູ້ຕ້ອງຫາພັກອາໄສຢູ່ເຮືອນບໍ່ມີເລກທີ່ ບ້ານສີແກ້ວ ໝູ່ 10 ຕຳບົນສີແກ້ວ ອຳເພີເລິງນົກທາ ຈັງຫວັດຍະໂສທອນ, ຈຶ່ງໄດ້ວາງແຜນເຂົ້າກວດສອບ. ໃນລະຫວ່າງການກວດສອບ, ເຈົ້າໜ້າທີ່ພົບຊາຍຕ້ອງສົງໄສນັ່ງຢູ່ໜ້າເຮືອນ, ຈຶ່ງໄດ້ສະແດງຕົວເປັນເຈົ້າໜ້າທີ່ຕຳຫຼວດ ແລະ ສອບຖາມ. ຜູ້ຕ້ອງຫາຍອມຮັບສາລະພາບວ່າ ຕົນເອງແມ່ນທ້າວ ຈັນທະລັງສີ ວົງມາສອນ ອາຍຸ 32 ປີ ແລະ ໄດ້ເຂົ້າມາໃນລາຊະອານາຈັກໄທໃນເດືອນເມສາ 2026 ທີ່ຜ່ານມາ ຫຼັງຈາກບຸນສົງການ. ຜູ້ຕ້ອງຫາໄດ້ໃຫ້ການວ່າໄດ້ລັກລອບເຂົ້າປະເທດໄທຜ່ານຊ່ອງທາງທຳມະຊາດ ໂດຍບໍ່ມີໜັງສືເດີນທາງ ແລະ ໄດ້ມາຫຼົບພັກຢູ່ເຂດບ້ານສີແກ້ວ ກ່ອນຈະຖືກຈັບກຸມໃນຄັ້ງນີ້. ຈາກນັ້ນເຈົ້າໜ້າທີ່ໄດ້ຄວບຄຸມຕົວ ແລະ ກໍແຈ້ງຂໍ້ກ່າວຫາວ່າເປັນຄົນຕ່າງດ້າວເຂົ້າມາ ແລະ ພັກອາໄສຢູ່ໃນລາຊະອານາຈັກໄທ ໂດຍບໍ່ໄດ້ຮັບອະນຸຍາດ, ພ້ອມທັງແຈ້ງສິດຕ່າງໆຕາມກົດໝາຍຂອງໄທ ກ່ອນຈະນຳສົ່ງພະນັກງານສອບສວນເພື່ອດຳເນີນຄະດີ. ແລະ ລ່າສຸດ ກອງກຳກັບການກວດຄົນເຂົ້າເມືອງຈັງຫວັດມຸກດາຫານ ໄດ້ສົ່ງມອບທ້າວ ຈັນທະລັງສີ ວົງມາສອນ ໃຫ້ແກ່ເຈົ້າໜ້າທີ່ສືບສວນສອບສວນຈາກກອງບັນຊາການແຂວງສະຫວັນນະເຂດ ເພື່ອນຳຕົວກັບໄປດຳເນີນຄະດີຕາມກົດໝາຍຂອງ ສປປ ລາວ ຕໍ່ໄປ. ກໍລະນີນີ້ສະທ້ອນໃຫ້ເຫັນວ່າການຮ່ວມມືດ້ານຄວາມໝັ້ນຄົງ ແລະ ກະການບັງຄັບໃຊ້ກົດໝາຍລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ຍັງຄົງດຳເນີນໄປຢ່າງໃກ້ຊິດ, ໂດຍສະເພາະໃນການຕິດຕາມຈັບກຸມຜູ້ກະທຳຜິດທີ່ວ່າຫຼົບໜີຂ້າມພົມແດນ. ການຈັບກຸມ ແລະ ການສົ່ງຕົວຜູ້ຕ້ອງຫາກັບຄືນມາດຳເນີນຄະດີ, ສິ່ງນີ້ສະແດງໃຫ້ເຫັນວ່າ ການຫຼົບໜີໄປພັກອາໄສຢູ່ຕ່າງປະເທດບໍ່ແມ່ນຊ່ອງທາງ ຫຼືວ່າທາງອອກຜູ້ກະທຳຜິດ, ເນື່ອງຈາກວ່າໜ່ວຍງານຄວາມໝັ້ນຄົງຂອງທັງສອງປະເທດ ມີການແລກປ່ຽນຂໍ້ມູນ ແລະ ກະປະສານງານຢ່າງຕໍ່ເນື່ອງ. ນອກຈາກຂໍ້ກ່າວຫາຢາເສບຕິດແລ້ວ, ກໍລະນີນີ້ຍັງສະທ້ອນເຖິງບັນຫາເລື່ອງຂອງການລັກລອບຂ້າມຊາຍແດນຜ່ານຊ່ອງທາງທຳມະຊາດ, ເຊິ່ງເປັນຊ່ອງວ່າງທີ່ອາດຖືກກຸ່ມອາຊະຍາກຳນຳໃຊ້ເພື່ອຫຼົບໜີການດຳເນີນຄະດີ ຫຼືວ່າການກະທຳຜິດອື່ນໆ. ການສົ່ງມອບຕົວຜູ້ຕ້ອງຫາໃນຄັ້ງນີ້ເປັນສັນຍານທີ່ດີຕໍ່ກັບການຍົກລະດັບການຮ່ວມມືດ້ານຍຸຕິທຳ ແລະ ກະການປາບປາມອາຊະຍາກຳຂ້າມຊາດລະຫວ່າງລາວ ແລະ ໄທ ເພື່ອຮ່ວມກັນຮັກສາຄວາມສະຫງົບ ແລະ ກະຄວາມປອດໄພໃນພາກພື້ນ. ຈາກເຫດການນີ້ຍັງເປັນບົດຮຽນໃຫ້ກັບປະຊາຊົນຮັບຮູ້ວ່າ ການເຂົ້າໄປພົວພັນກັບຢາເສບຕິດ ບໍ່ວ່າຈະເປັນການຜະລິດ, ການຂົນສົ່ງ ຫຼືວ່າການຄ້າຂາຍ, ລ້ວນແຕ່ມີຜົນທາງກົດໝາຍທີ່ຮ້າຍແຮງ ແລະ ກະຜູ້ກະທຳຜິດກະຍ່ອມບໍ່ສາມາດຫຼີກພົ້ນຈາກຄວາມຮັບຜິດຊອບໄດ້. ຫຼືຢູ່ໃສກໍຕາມ ຕ້ອງໄດ້ກັບມາຮັບໂທດຢູ່ບ້ານເກີດ ແທນທີ່ຊິຮັບໂທດໃຫ້ມັນຈົບໆໄປເນາະ ຫຼືວ່າບໍ່ກະທຳຜິດຕັ້ງແຕ່ຕົ້ນ ເປັນສິ່ງທີ່ດີທີ່ສຸດເນາະ. ສຳລັບເລື່ອງຂອງຢາເສບຕິດ ບໍ່ຕ້ອງເຂົ້າໄປຫຍຸ້ງກ່ຽວ ເປັນສິ່ງທີ່ດີທີ່ສຸດ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍ ຄືຕຳຫຼວດຂອງໄທໄດ້ເຂົ້າກວດຄົ້ນ ແລະ ກໍຈັບກຸມແຮງງານລາວຈຳນວນຫົກຄົນ ເຊິ່ງໃຊ້ວີຊາທ່ອງທ່ຽວ ຫຼືວ່າໃຊ້ພາສປອດນີ້ລະ ເຂົ້າປະເທດໄທ ແລະ ກໍໄປແອບເຮັດວຽກຢູ່ໃນຮ້ານເຝີ ພ້ອມກັບດຳເນີນຄະດີກັບນາຍຈ້າງ ແລະ ກໍຜູ້ທີ່ວ່າໃຫ້ທີ່ພັກເຊົານຳດ້ວຍ. ອີງຕາມການລາຍງານຂ່າວຂອງແຟນເພຈຂ່າວຂອນແກ່ນ Weekly News ໃຫ້ຮູ້ວ່າ ໃນເວລາ 11 ໂມງຂອງວັນທີ 17 ມິຖຸນາ 2026 ການປະຕິບັດການໃນຄັ້ງນີ້ ສືບເນື່ອງຈາກຊຸດສືບສວນໄດ້ຮັບຂໍ້ມູນຈາກສາຍລັບວ່າ ມີແຮງງານຕ່າງດ້າວລັກລອບເຮັດວຽກໂດຍບໍ່ໄດ້ຮັບອະນຸຍາດຢູ່ຮ້ານເຝີບູຮານແຫ່ງໜຶ່ງ ບໍລິເວນຖະໜົນກະສິກອນ ທຸ່ງຊ້າງ ເຂດເມືອງຂອນແກ່ນ. ເມື່ອເຈົ້າໜ້າທີ່ເຂົ້າກວດສອບ ພົບບຸກຄົນທີ່ວ່າມີລັກສະນະເປັນຄົນຕ່າງດ້າວ ສວມຜ້າກັນເປື້ອນ ແລະ ກະກຳລັງບໍລິການລູກຄ້າ ລວມທັງຂາຍເຝີຢູ່ພາຍໃນຮ້ານ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວ ແລະ ກະກວດສອບເອກະສານການເດີນທາງ ລວມທັງໃບອະນຸຍາດໃນການເຮັດວຽກນຳດ້ວຍ. ຈາກການກວດສອບຢ່າງລະອຽດ ພົບການກະທຳຜິດແບ່ງອອກເປັນສາມກໍລະນີດັ່ງຕໍ່ໄປນີ້. ກໍລະນີທີໜຶ່ງ ກໍຄືດຳເນີນຄະດີກັບແຮງງານທັງໝົດຫົກຄົນທີ່ເປັນແຮງງານລາວ. ເຈົ້າໜ້າທີ່ພົບວ່າຄົນຕ່າງດ້າວສັນຊາດລາວຈຳນວນຫົກຄົນ ເດີນທາງເຂົ້າປະເທດໄທໂດຍວີຊານັກທ່ອງທ່ຽວ, ແຕ່ວ່າລັກລອບມາເຮັດວຽກເປັນລູກຈ້າງຢູ່ຮ້ານເຝີໂດຍບໍ່ມີໃບອະນຸຍາດໃນການເຮັດວຽກ, ຈຶ່ງຖືກແຈ້ງຂໍ້ກ່າວຫາ ກໍຄືເປັນຄົນຕ່າງດ້າວເຮັດວຽກໂດຍບໍ່ມີໃບອະນຸຍາດໃຫ້ເຮັດວຽກ, ກ່ອນຄວບຄຸມຕົວສົ່ງໃຫ້ພະນັກງານສອບສວນດຳເນີນຄະດີຕາມກົດໝາຍຕໍ່ໄປ. ບາດນີ້ກໍລະນີທີສອງ ກໍຄືດຳເນີນຄະດີກັບນາຍຈ້າງ ກໍຄືເຈົ້າຂອງຮ້ານເຝີ. ເຈົ້າໜ້າທີ່ໄດ້ຮ້ອງທຸກດຳເນີນຄະດີກັບນາງ ໜໍ ເຊິ່ງວ່າເປັນນາມສົມມຸດ ອາຍຸ 48 ປີ ເປັນເຈົ້າຂອງຮ້ານເຝີ ໃນຂໍ້ກ່າວຫາ ກໍຄືຮັບຄົນຕ່າງດ້າວເຂົ້າເຮັດວຽກໂດຍບໍ່ໄດ້ຮັບອະນຸຍາດໃຫ້ເຮັດວຽກ ແລະ ກໍລະນີທີສາມ ກໍຄືປັບໃໝເຈົ້າຂອງສະຖານທີ່ພັກເຊົາ. ນອກຈາກນັ້ນ, ການສືບສວນຂະຫຍາຍຜົນຍັງພົບວ່າ ນາງ ຊໍ ເປັນນາມສົມມຸດ ເຊິ່ງວ່າເປັນເຈົ້າຂອງບ້ານພັກ ໄດ້ຮັບຄົນຕ່າງດ້າວຈຳນວນສອງຄົນເຂົ້າພັກອາໄສ ແຕ່ວ່າບໍ່ໄດ້ແຈ້ງຕໍ່ເຈົ້າໜ້າທີ່ພາຍໃນ 24 ຊົ່ວໂມງຕາມທີ່ກົດໝາຍກຳນົດ, ຈຶ່ງຖືວ່າເປັນຄວາມຜິດ ແລະ ກະຖືກປັບໃໝຕາມກົດໝາຍກວດຄົນເຂົ້າເມືອງ. ທາງດ້ານກວດຄົນເຂົ້າເມືອງແຂວງຂອນແກ່ນ ຫຼືວ່າຈັງຫວັດຂອນແກ່ນ ໄດ້ເນັ້ນຢ້ຳວ່າ ນອກຈາກຈະບັງຄັບໃຊ້ກົດໝາຍຢ່າງເຂັ້ມງວດແລ້ວ, ຍັງຈະສືບຕໍ່ປະສານງານກັບໜ່ວຍງານຄວາມໝັ້ນຄົງ ແລະ ຕຳຫຼວດໃນພື້ນທີ່ ເພື່ອລົງກວດກາເຊີງລຸກຢ່າງຕໍ່ເນື່ອງ, ປ້ອງກັນ ແລະ ກະສະກັດກັ້ນການລັກລອບເຮັດວຽກຜິດກົດໝາຍຕັ້ງແຕ່ຕົ້ນທາງ. ພ້ອມກັນນີ້ຍັງໄດ້ປະຊາສຳພັນໃຫ້ກັບຜູ້ປະກອບການໃນພື້ນທີ່ມີຄວາມເຂົ້າໃຈກົດໝາຍວ່າຈ້າງແຮງງານທີ່ເປັນຕ່າງດ້າວຢ່າງຖືກຕ້ອງ, ລວມທັງໜ້າທີ່ຂອງເຈົ້າຂອງບ້ານໃນການແຈ້ງທີ່ພັກອາໄສ ເພື່ອຮ່ວມກັນຮັກສາຄວາມສະຫງົບຮຽບຮ້ອຍ ແລະ ກະຄວາມໝັ້ນຄົງຂອງຊຸມຊົນຢ່າງຍືນຍົງຕໍ່ໄປ. ອັນນີ້ກໍຄືໃນຂອງຂ່າວເນາະ, ຄືການລັກລອບເຂົ້າໄປເຮັດວຽກແບບຜິດກົດໝາຍໃນປະເທດໄທ ຍັງຄົງເປັນອີກໜຶ່ງປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະໃນແຖບຊາຍແດນລະຫວ່າງລາວ ແລະ ໄທ, ເສັ້ນທາງແຄມແມ່ນ້ຳຂອງ ສ່ວນໃຫຍ່ຈະເປັນພື້ນທີ່ທີ່ມີການລັກລອບເຮັດວຽກຫຼາຍທີ່ສຸດ, ສ່ວນໃຫຍ່ກໍຈະເປັນສະຖານບັນເທີງ, ຮ້ານອາຫານ ແລະ ກະຮ້ານນວດເນາະ ທີ່ວ່າພົບຫຼາຍທີ່ສຸດ ທີ່ວ່າມີການລາຍງານຂ່າວໃນຊ່ວງທີ່ຜ່ານມາເນາະ. ບັດນີ້ເຮົາຂໍຝາກໜ້ອຍໜຶ່ງ ສຳລັບທ່ານໃດທີ່ວ່າມີແຜນທີ່ຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຕອນນີ້ ເຊິ່ງວ່າກຳລັງດີຫຼາຍເນາະ, ກໍຄືແຫຼ່ງທ່ອງທ່ຽວກັບມາຄຶກຄັກຄຶກຄື້ນ, ນັກທ່ອງທ່ຽວກຳລັງເລີ່ມເຂົ້າມາທ່ຽວຫຼາຍແລ້ວ. ແຕ່ຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກວ່າທ່ານບໍ່ມີການວາງແຜນທີ່ດີໃນການເຂົ້າມາທ່ຽວ. ສາມາດເຂົ້າໄປຫາຂໍ້ມູນໄດ້ຟຣີທີ່ເວັບໄຊ migura.com ເນາະ, ເຊິ່ງວ່າເປັນເວັບໄຊສະໜອງຂໍ້ມູນແບບຟຣີໆ. ທ່ານຈະໄດ້ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນ ສປປ ລາວ ແລະ ກໍຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ ແລະ ກໍຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດນຳທ່ຽວ. ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆ ໂດຍອີເມວ ຫຼືວ່າເຟສບຸກຂອງທ່ານ, ເຊິ່ງວ່າລົງທະບຽນງ່າຍໆ, ຂັ້ນຕອນບໍ່ຊັບຊ້ອນ, ບໍ່ຫຍຸ້ງຍາກ, ແຖມບໍລິການຟຣີ 100% ທີ່ migura.com. ທ່ານທີ່ວ່າຍັງສະໝັກບໍ່ເປັນ ສາມາດກົດເຂົ້າເບິ່ງຄລິບຢູ່ພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.